ໂອເຄ ສະບາຍດີເນາະ ກໍມາສະບາຍດີລູກຄ້າໝົດທຸກຄົນເນາະ. ກໍໄດ້ຫຼາຍໆມື້ ຫຼືວ່າໄດ້ເດືອນປາຍແລ້ວເນາະ ບໍ່ໄດ້ມາຣີວິວເຄື່ອງໃຫ້ລູກຄ້າທຸກຄົນໄດ້ເບິ່ງເນາະ. ເພື່ອວ່າລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ເຄື່ອງກໍເຂົ້າມາຫຼາຍເນາະ ເຂົ້າມາຫຼາຍ. ເຄື່ອງກໍມີປະມານນີ້ແຫຼະ. ແລ້ວກໍອີກອັນໜຶ່ງ ຮ້ານເຮົາກໍປະກອບເປັນລາວໂຕນີ້ເດີ. ກໍມີຫຼາຍໆລູກຄ້າຖາມເຂົ້າມາວ່າ ຮ້ານເຮົານີ້ປະກອບລາວລຸ້ນໃດເນາະ. ຮ້ານເຮົາກໍປະກອບຈະເປັນລາວອັນນ່າ ພີດີ 12 ອາລູນີ້ເນາະ ໂຕລາວນ້ອຍເດີ ລາວດີເດີໂຕນີ້. ໂຕນີ້ຮ້ານເຮົາສະເພາະລາວໂຕນີ້ເດີ. ບໍ່ວ່າຈະເປັນ MCK2 ກໍລາວອັນດຽວກັນ ຄອນໂດນີ້ກໍລາວອັນດຽວກັນ ຊື່ອັນດຽວກັນເນາະ. ຄອນໂດກໍຄືກັນນີ້ ພີດີ 12 ອາລູຄືກັນ. ບໍ່ວ່າລາວອີ່ຫຍັງກໍແມ່ນຊື່ອັນດຽວກັນຫັ້ນແຫຼະ ຄືກັນໝົດລະ. ອັນນີ້ລາວຄອນໂດເດ້ ຍາວ 50 ເຊັນ. ຮ້ານເຮົາປະກອບກໍເປັນລາວລຸ້ນນີ້ເດີ. ລາວກໍປະມານນີ້. ລາວລຸ້ນນ້ອຍນີ້ ຫຼາຍໆຄົນກໍຮູ້ເນາະວ່າເປັນລາວລຸ້ນດີ. ຄັນວ່າເຮົາຂາຍແຍກກໍປະມານ 2 ລ້ານປາຍນີ້ແຫຼະ ໂຕນີ້ນະ 2 ລ້ານປາຍ 12 ກຽວໝົດເດ້ໂຕນີ້. ລາວລຸ້ນນ້ອຍ ລຸ້ນດີ ລຸ້ນລາຄາສູງເນາະ ອັນນີ້ເນາະ. ແຕ່ວ່າເຮົາປະກອບໃສ່ປືນແລ້ວ ເຮົາກໍຂາຍລາຄາຄືກັນເນາະ ເພາະວ່າເຮົາສັ່ງມາ ເຮົາກໍສັ່ງຍົກມາ ເຂົາກໍໄລ່ລາຄາພິເສດໃຫ້. ຄັນວ່າຊິຊື້ຕ່າງຫາກບໍ່ມີຂາຍເດີໂຕນີ້. ໂຕລາວນ້ອຍນີ້ຊິຊື້ຕ່າງຫາກບໍ່ມີຂາຍເດີ ມີແຕ່ເຮົາປະກອບໃສ່ປືນເນາະ ປະກອບໃສ່ປືນໂຕນີ້ແລ້ວກໍຂາຍນຳປືນເລີຍ. ຄັນວ່າລູກຄ້າຜູ້ໃດທີ່ຢາກໄດ້ K2MC ກໍຢາກໄດ້ເປັນລາວລຸ້ນນ້ອຍລຸ້ນດີ ກໍສາມາດຕິດຕໍ່ເຂົ້າມາຫາໄດ້ເນາະ. ລາວໂຕນີ້ນີ້ຄວາມແມ່ນຍຳສູງເນາະ ອັນນີ້ນະ. ອັນນີ້ເປັນລາວໝົດນະ. ແລ້ວກໍອັນນີ້ຈະເປັນຄອນໂດຍາວ 50 ເຊັນເດີ. ລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້. ເຄື່ອງເຮົາມີພ້ອມສົ່ງເນາະ ເຮົາມີພ້ອມສົ່ງ. ສ່ວນໂຕນີ້ກໍຈະເປັນລຸ້ນ MC ເນາະ ປະກອບແລ້ວໃສ່ລາວລຸ້ນນ້ອຍເນາະ ລຸ້ນນ້ອຍ ໃສ່ລາວລຸ້ນນ້ອຍ ບໍ່ທັນປະກອບຖັງກັບວາວໃສ່ເທື່ອເນາະ. ແລ້ວກໍຖັງໂຕນີ້ຈະເປັນຖັງຄາບອນນະ ຖັງຄາບອນດຳດ້າມເນາະ. ລຸ້ນດີເດີ 0.7 ເນາະນີ້ 0.7L ຍິງໄດ້ຫຼາຍນັດເນາະ ອັນນີ້ນະ. ຄັນວ່າລູກຄ້າຜູ້ໃດສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ຄືກັນ. ແລ້ວກໍອີກອັນໜຶ່ງຈະເປັນຂາກ້ອງລຸ້ນດີເນາະ ໂຕນີ້ຈະໃສ່ເປັນໜ້າກ້ອງດິສຄັຟເວີຣີ ດິສຄັຟເວີຣີກໍໄດ້ເນາະ ດິສຄັຟເວີຣີກໍຮອງໂຕນີ້ໃສ່ BSA West Hunter ກໍໄດ້ເນາະ. ຈະໃສ່ເປັນປືນລຸ້ນທັອບເອ ຫຼືວ່າແຟັກເຕີນະ ແຟັກເຕີເນາະ. ແທັກຕິຄໍລຸ້ນອອກໃໝ່ກໍໃສ່ໄດ້ຄືກັນເນາະ ເພາະວ່າຂາກ້ອງມັນອ້າອອກເນາະ ມັນອ້າອອກຫຼາຍ. ໂຕນີ້ມັນຈະມີນ້ຳກັນຊືມັນເນາະ ໃຫ້ຄວາມຊືພ້ອມ. ຖ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້. K2 ກໍຄືກັນເນາະ ເຮົາກໍປະກອບໃສ່ລາວຄືກັນ. ຢາກໄດ້ K2MC ກໍສາມາດທັກຫາເຂົາໄດ້ນະ. ແລ້ວກໍໂຕນີ້ຈະເປັນປືນລູກແມັກເນາະ ປືນລູກແມັກ. ຄັນວ່າລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ໄດ້ ຂາຍຖືກໆ ໂຕນີ້ນະ. ລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ລາວເຮົາເປັນລາວດີເນາະ ຮ້ານເຮົາປະກອບແຕ່ລາວດີໆເນາະ ຮັບປະກັນຄວາມແມ່ນຍຳເນາະ.